ສວນພຶກສາບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ ກະກຽມຫຼາຍກິດຈະກຳເພື່ອສະເຫຼີມສະຫຼອງວັນເດັກນ້ອຍສາກົນ 1 ມິຖຸນາ 2025 ຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ 2025 ນີ້ ທີ່ຈະໝູນວຽນມາບັນຈົບຄົບຮອບ 45 ປີ. ຕິດຕາມໄດ້ຈາກລາຍງານ. ເພື່ອເປັນການກະກຽມ ແລະ ສ້າງຂະບວນການຕ້ອນຮັບ ແລະ ສະເຫຼີມສະຫຼອງວັນເດັກນ້ອຍສາກົນ ຄືແຕ່ປີ 1924 ມິຖຸນາ ຫາວັນທີ 1 ມິຖຸນາ 2025 ຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ປີ 1980 ຫາວັນທີ 1 ມິຖຸນາ 2025 ສວນພຶກສາໄດ້ກະກຽມຫຼາຍກິດຈະກຳ, ໂດຍສະເພາະກິດຈະກຳສຳລັບເດັກນ້ອຍ ເຊັ່ນ ການສະແດງສິລະປະວັນນະຄະດີ, ການຫຼິ້ນເກມຖາມຕອບ, ການແຈກຂອງຂວັນໃຫ້ນ້ອງນັກຮຽນທີ່ຢູ່ອ້ອມຂ້າງສວນຈຳນວນ 300 ກວ່ານ້ອງ, ກິດຈະກຳກິນເຂົ້າສາມັກຄີ, ກິດຈະກຳປູກຕົ້ນໄມ້, ກິດຈະກຳປ່ອຍປາ ແລະ ກິດຈະກຳອື່ນໆ. ທີ່ວ່າມີການສະແດງແລ້ວ ພວກເຮົາຍັງມີກິນເຂົ້າສາມັກຄີ, ມີການແຈກຢາຍຂອງຂວັນ ຂອງຝາກ ຂອງຕ້ອນໃຫ້ເນາະ ເດັກນ້ອຍເຍົາວະຊົນ ແລະກະພ້ອມນັ້ນແຫຼະ ພວກເຮົາຍັງມີການປ່ອຍປາ, ມີການປູກຕົ້ນໄມ້ເນາະ ພາເຂົາເຈົ້າໄປເຮັດກິດຈະກຳປູກຕົ້ນໄມ້ ປ່ອຍປາ ນັ້ນ ພວກເຮົາຈະເຮັດກິດຈະກຳນີ້ທຸກໆປີນະ ຖືວ່າພວກເຮົາກໍເຮັດໄດ້ວ່າແຕ່ລະປີກໍແມ່ນຄົນເຂົ້າຊົມຫຼາຍພໍສົມຄວນນະ ມີການຟົດຟື້ນ ແລະ ມ່ວນຊື່ນ ແລະກະເຮັດໃຫ້ມີຄວາມໝາຍ ແລະ ພ້ອມນັ້ນກໍໃຫ້ພາເຂົາເຈົ້າ ເດັກນ້ອຍເຍົາວະຊົນໄປຮຽນຮູ້ກ່ຽວເລື່ອງຊົນເຜົ່າຕ່າງໆ ອັນນີ້ແມ່ນກິດຈະກຳທີ່ພວກເຮົາເຮັດທຸກໆປີ. ນອກຈາກກິດຈະກຳຕ່າງໆທີ່ສວນພຶກສາໄດ້ກຽມໄວ້ແລ້ວ, ສວນຍັງໄດ້ກຽມສະຖານທີ່ຫຼິ້ນນ້ຳສຳລັບເດັກ, ສະຖານທີ່ຖ່າຍຮູບ, ສະຖານທີ່ຮຽນຮູ້ຂອງເຜົ່າຕ່າງໆໃນລາວ. ພ້ອມນັ້ນສວນຍັງໄດ້ກະກຽມຕູບສຳລັບນັ່ງ, ອາຫານ ແລະ ເຄື່ອງດື່ມຫຼາຍຊະນິດໄວ້ຕ້ອນຮັບແຂກ. ແລະ ພິເສດໃນມື້ວັນທີ 1 ມິຖຸນາ, ເດັກນ້ອຍທຸກຄົນທີ່ມີອາຍຸຕ່ຳກວ່າ 12 ປີ ແມ່ນບໍ່ໄດ້ເສຍຄ່າຜ່ານປະຕູໝົດທຸກຄົນ. ຂ້າພະເຈົ້າໃນນາມເຈົ້າຂອງສວນພຶກສາກໍຢາກເຊີນຊວນເນາະ ໃຫ້ບັນດານ້ອງໆທີ່ມາໃນວັນທີ 1 ເດືອນ 6 ຫັ້ນ ເຮົາມີກິດຈະກຳຫຼາຍຢ່າງ ມີການແຈກມາແຈກແຖມເນາະ ບາງເທື່ອກໍມາຢູ່ໃນໂຮມໃນນັ້ນ ພວກເຮົາກໍ ຊ່ວງນີ້ພວກເຮົາແຈກຂອງຂວັນ ພວກເຮົາກໍແຈກໄປໃຫ້ໝົດເລີຍເນາະ ຖ້າມາຖືກຊ່ວງເວລາເນາະ ແລ້ວກໍມານີ້ມີຫຼິ້ນກິດຈະກຳຫຼາກຫຼາຍ ແລະ ໂດຍສະເພາະເດັກນ້ອຍພວກເຮົາກໍອາດຈະນະໂຍບາຍໃຫ້ບໍ່ໄດ້ເກັບເງິນເນາະ ສະນັ້ນກໍຢາກໃຫ້ນ້ອງໆລູກຫຼານມາທ່ຽວມາຊົມ ມາເບິ່ງກິດຈະກຳຕ່າງໆ ແລ້ວກໍມາຮັບລາງວັນ ແລ້ວກໍມາທ່ຽວມາຫຼິ້ນເນາະ ມີກິດຈະກຳຫຼາຍຢ່າງໃຫ້ພວກນ້ອງໜ້າສົນໃຈ ເພາະວ່າອາຫານການກິນພວກເຮົາເນາະ ຈຳນວນໜຶ່ງວ່າເຮົາກໍໃຫ້ພວກທີ່ໄດ້ມາຢູ່ ທີ່ໄດ້ຮັບເຊີນນັ້ນ ພວກເຮົາຈະໃຫ້ກິນຟຣີແຫຼະ ແລ້ວມາທ່ຽວຕ່າງໆ ກໍມີ ພວກເຮົາກໍກະກຽມໄວ້ໃຫ້ຢູ່ເດັກນ້ອຍ ບໍ່ວ່າຜູ້ໃຫຍ່ພວກເຮົາ ໃນນັ້ນກໍມີອາຫານພວກເຮົາຢ່າງຫຼວງຫຼາຍເນາະ ເພາະວ່າມາບໍລິການໃຫ້ລູກຄ້າເນາະ ແລະ ໃນນັ້ນກໍມີການສະແດງໃຫ້ເບິ່ງນຳເນາະ ເພາະສະນັ້ນທ່ານຈະມາສວນພຶກສາຈະບໍ່ຜິດຫວັງແນ່ນອນ. ການຈັດກິດຈະກຳໃນຄັ້ງນີ້ກໍເພື່ອເປັນການປະກອບສ່ວນສ້າງຂະບວນການໃຫ້ວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ໃຫ້ເປັນຂະບວນການຟົດຟື້ນ, ທັງເປັນການປູກຈິດສຳນຶກໃຫ້ນ້ອງນ້ອຍນັກຮຽນໄດ້ເຂົ້າໃຈເຖິງວິທີປູກ ແລະ ບົວລະບັດຮັກສາຕົ້ນໄມ້ ເພື່ອໃຫ້ມີການເຕີບໃຫຍ່ສົມບູນ ເພື່ອເປັນການປົກປັກຮັກສາສະພາບແວດລ້ອມທີ່ດີໃນອະນາຄົດ.